ໃສ ເຮັດ ອັນນີ້ຢູ່ຂ້າງຫຼັງບໍ່? ໂອ້ ແລ້ວແຫຼະເນາະ ຊຸມກໍ ໂອ້ ເກັ່ງນີ້ເນາະ ນີ້ແລ້ວແຫຼະເນາະ. ເອົາ ຈັກຊິໄປທາງໃດພີ່ນ້ອງເນາະ ຟ້າຝົນກໍຕົກເບິດມື້ເບິດເວັນ ຕົກແລ້ວກໍຢຸດ ຢຸດແລ້ວກໍຕົກ ພໍດີເຮົາເຮັດວຽກເຮັດງານ ພໍຊິອອກໄປໄກແດ່ກໍບໍ່ໄດ້ເນາະພີ່ນ້ອງເນາະ ກະເລີຍເນາະ ກັບເຂົ້າມາອີກພີ່ນ້ອງເອີຍ ມາຕິດຕາມເບິ່ງທາງຄອກໄກ່ທາງປະຕູອາເດຍບາດນີ້ເນາະ. ໂອ້ ນີ້ ອັນນີ້ໜ້າຈະແມ່ນເສົາອັນນີ້ເນາະ. ເອົາ ສ່ຳນີ້ກໍໄດ້ແລ້ວພີ່ນ້ອງເນາະ ເສົານີ້. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ຄືເກົ່າຄືເດີມພີ່ນ້ອງເນາະ ບໍ່ວ່າຊິຢູ່ໃກ້ຢູ່ໄກເນາະ ເຂົ້າມາຮັບມາຊົມ ແລ້ວກໍເປັນກຳລັງໃຈໃຫ້ເນາະ ກັບອີກຊ່ອງທາງຂອງທາງພໍ່ນ້ອງເປວເນາະພີ່ນ້ອງເນາະ. ໂອ້ ໃຊ່ນີ້ເນາະ ຍັງເຮົາ ຍັງໄປ ໂດຍໆ ເອົາ ສະບາຍດີອາເດຍເດີ. ໂດຍໆ ວັດລະບໍ່ນີ້? ນີ້ຍັງເຮົາໄປຕັກນີ້ ເຮົາບໍ່ໄດ້ແບກ. ນີ້ເຮົາເຮັດສູງແລ້ວ ມັນເຮັດຕ່ຳໄດ້ນີ້ນະ. ເອີ ເຮັດສູງໄວ້ຊີ້ແລ້ວນີ້. ນີ້ເດ້. ໂອ້ໂຫ ສູງ ພຽງນີ້ ບາດນີ້ ຕອກເນາະ ຕອກບາດນີ້ ເຮັດຫ້າງເນາະ. ໂດຍ ອັນນີ້ແຕ່ເຄິ່ງນີ້ ບໍ່ໄດ້ອາໄສລະເຄິ່ງ ໄປເນາະ ລອງເບິ່ງຢູ່ຫະ. ໃຊ່ ເຮັດ ອັນນີ້ຢູ່ຂ້າງຫຼັງບໍ່? ເອົ້າ ຂ້າງຫຼັງຄືສູງກວ່າແທ້? ເຮັດ ອັນນີ້ໄດ້ເຮົາ ຮະ ໃສ່ຢູ່ພຸ້ນນີ້. ເອີ ເບິ່ງ ເຮົາຕິດໄມ້ກ່ອນ ເຮົາຕັດໄມ້ກ່ອນເນາະ ເຮົາແບກມື້ອື່ນກ່ອນ. ເອີ້ນ ຕໍ່ທາງໜ້າພີ້ເດ້ສາເດຍ. ອັນນີ້ເດ້ ເຮົາຢາກເຮັດແນະນີ້ ນີ້ເດ້ ນີ້ແບບເຮືອນເຮົາເຮັດນີ້. ອໍ ເຮັດແບບນີ້. ໂດຍ. ຕໍ່ທາງໜ້າພີ້ຍັງບໍ່ທັນໄດ້ມີເສົາບໍ່? ໂດຍ. ອໍ ຍັງຊິຕັດມາໃໝ່ອີກ. ມື້ອື່ນນະ ເຮົາແບກແລ້ວມື້ອື່ນ. ອັນນີ້ຄ່ຳແລ້ວ. ມື້ນີ້ໄດ້ສອງຕົ້ນມື້ນີ້ເນາະ. ໂດຍ ສອງຕົ້ນນີ້. ອໍ ລາວເຮັດກວ້າງນີ້ເນາະ ນີ້ເນາະ ກວ້າງ ອັນເຮັດກວ້າງກວ່າອັນເຮືອນຄົວອີກບາດນີ້. ອັນນີ້ເດ້ ໃຊ້ທາງຫຼັງມັນເດ້. ນີ້ ເຮົາຂຸດນີ້ ຂຸດນີ້ບໍ່? ໂດຍ. ນີ້ພໍແຫ້ງນະ ເຮັດອັນນີ້ ນີ້ກໍຍຳອັນໜຶ່ງນີ້ ນີ້. ເອົາ ເຮັດຫຼັກນີ້ຈັກຫຼັກບາດນີ້ນະ? ນີ້ ຊິເຮັດຈັກອັນຫຼັກນະ ຫົກອັນບໍ່? ໂດຍ ນີ້ ເອົາຫຼັກໃຫຍ່ໆຊ່ຳນີ້ເດີ ເດຍເດີ. ຊ່ຳນີ້ແຫຼະ ເຮົາໄປຕັດ ຍັງເຮົາໄປແບກເດ້ ເຮັດໃຫຍ່ນີ້. ແມ່ນໆ ບໍ່ຕ້ອງອັນນ່າເຮັດ ອັນນີ້ກໍໄດ້ ນີ້ ອັນໃຈເຢັນໆກໍໄດ້ ແຕ່ວ່າໃຫ້ມັນໃຫຍ່ໆເດີ ຫຼັກເດີ. ນີ້ ເອົາຫຼັກ ເຮົາເຮັດຄ່ອຍໆ. ເອົາເຮັດສາມຫຼັກແບບນີ້ເລີຍບໍ່? ໂດຍ. ໂອ້ ເຮົາເຮັດໃຫຍ່ໄດ້ນີ້ນະ ເຮົາໃຊ້ກັບຈາດ ພໍຢູ່ແລ້ວເຮົາເຮັດ. ກໍໃຫຍ່ດີເນາະ ບາດນີ້ລ້ຽງຮອດໝູໄດ້ເລີຍບາດນີ້. ເຮັດແບບນີ້ເລີຍ. ປາໂທ້ ລາວເຮັດແລ້ວບາດນີ້. ເອົາ ລໍຕິດຕາມເບິ່ງເນາະ ຄອກໄກ່ລາວໃຫຍ່ອະລັງການດີເນາະບາດນີ້. ເອີ ແລ້ວເຮົາເຮັດມື້ອື່ນກ່ອນ ຈັ່ງເຈົ້າມາໄປເບິ່ງ. ນີ້ຍັງເຮົາບໍ່ໄດ້ແບກ ແຕ່ແບກອັນນີ້ ແຕ່ ຕົວນັ້ນເລີຍ ຊະ ໄປຕັ້ງໃສ່ຕົວນັ້ນ. ອັນນີ້ນີ້ ໃສ ອັນນີ້ເຮົາຍັງບໍ່ໄດ້ຂຸດ ຕັ້ງຢູ່ນີ້ເລີຍ. ນີ້ຕັ້ງຢູ່ນີ້ເລີຍ ແລ້ວເຮົາເອົາໃສ່ເລີຍ. ໃສ່ນີ້ບໍ່? ໂດຍ. ໂອ້ ນີ້ເຮົາຕັ້ງຢູ່ນີ້ເລີຍ. ເອົາເຮັດ ເອົາຂຸດລົງເລິກໆໂລດ ມັນ ສູງຫຼາຍຢູ່ຫາເດຍ. ບໍ່ຕ້ອງເຮັດໃຫ້ມັນສູງ ເອົາປະມານຊ່ຳນີ້ເດີ. ເຮັດໄດ້ ເຮັດຊ່ຳຫ້ອງຄົວນີ້ ຊ່ຳຫ້ອງຄົວນີ້. ແມ່ນ ເອີຍ ກັນເຮົາຕານີ້ກໍຍັງເຮົາຕັດໜ້ອຍດຽວ. ໃຫ້ຫຼັງຄາມັນນະສູສີຊ່ຳກັນກັບຫ້ອງຄົວນີ້ກໍໄດ້. ໂດຍ ອັນນັ້ນພໍພຽງນີ້ແຫຼະ. ອັນນີ້ນີ້ ແມ່ນຫຍັງ ຕີນເປັນຫຍັງຫັ້ນນະ? ມັນໄດ້ຖືກເຫຼັກເດ້. ເຫຼັກຫຍັງຫັ້ນນະ? ພຸ້ນເຮົາແກະໄກ່ນະ. ເຫຼັກຕະປູບໍ່? ບໍ່ນີ້. ອ້າວ ສະແຫຼະເນາະ ເຊັກຮ່າງໄກ່ແລ້ວແຫຼະ. ແລ້ວເຮົາ ໃສ່ໄກ່ມາເບິ່ງຢູ່ຫະ. ນີ້ໄກ່. ຮະ ນີ້ມັນແກະອັນນີ້ ມັນຖືກອັນນີ້ນີ້. ແກະບໍ່ຄືຊິຖືກຕີນ. ໂອ້ຍ ເຮົາບໍ່ຮູ້ຈັກກັບມັນ. ຕາຍແລ້ວນີ້ເນາະ ຄືບໍ່ເອົາມືແກະ ເລືອດອອກ. ໂອ້ ແລ້ວແຫຼະເນາະ ຊຸມກໍ ໂອ້ ເກັ່ງນີ້ເນາະ ນີ້ແລ້ວແຫຼະເນາະ. ອັນນີ້ ໄດ້ໄກ່ນີ້ ນີ້ ນີ້ ຍັງນ້ອຍຢູ່ເນາະ. ໂດຍ ເຮົາເຮັດສອງອັນ ເຮົາເຮັດແບບນີ້ ເຮົາອາໄສນີ້ເບິ່ງນີ້. ເຮົາເຮັດແບບນີ້ ແບບນີ້ລະ ເຮົາອາໄສອັນນີ້ລະ ອາໄສຢູ່ເທິງນີ້ ປະຕູເນາະ. ບາດນີ້ ບາດຢາກນອນຢູ່ນີ້ກໍນອນກໍໄດ້ ບາດນີ້ກໍພຽງອັນນີ້ກໍ ໝູ່ຢາກນອນນີ້ກໍນອນສະບາຍ. ອັນນີ້ກໍໄດ້ໃຫ້ມັນອາໄສຢູ່ນີ້ເລີຍ. ແມ່ນ ນີ້ເຮັດແບບນີ້ແຫຼະ ແຕ່ວ່າເຈົ້າເຮັດເອົາ ບໍ່ຕ້ອງເຮັດສູງເດີ ຫຼັງຄາເອົາຊ່ຳກັນນັ້ນແຫຼະ. ໂດຍ ເອົາຊ່ຳກັນເດີ. ໂດຍ ຫຼັງຄານະ ມັນຈັ່ງພໍດີພໍງາມ. ໂດຍ ເນາະ ເຮົາເຮັດຄືກັນກັບເຮືອນຄົວເຮົາກິນນີ້ແຫຼະ. ໄກ່ນີ້ແລ້ວໆ ບັດນີ້ເນາະ. ແລ້ວ. ໂອ້ ຈະໃຊ້ຢູ່ນີ້ແລ້ວ ບໍ່ໄດ້ຕາຍແລ້ວ. ແມ່ນໆບໍ່? ຄອກຕົວນັ້ນຍັງບໍ່ທັນແລ້ວ ແລ້ວເຈົ້າໄປເອົາໃສ່ນີ້ ມັນບໍ່ແຄບບໍ່ນີ້? ຢູ່ອັນນີ້ແລ້ວ ປ່ອຍບໍ່ໄດ້ແລ້ວ ຄາວນີ້ຕິດເຮືອນນີ້. ຮະ? ຍັງບໍ່ໄດ້ຢູ່. ເຂົາເວົ້າວ່າໃຫ້ເຈົ້າເຮັດຄອກຕົວນັ້ນແລ້ວ ແລ້ວຈັ່ງ ເຮົາເຮັດ ເອົາໃສ່ຕົວນີ້ ຄອກອັນນີ້ ເຮົາປ່ອຍເລີຍ ຢູ່ພຸ້ນເລີຍ. ບັດນີ້ບັດອັນໄກ່ບັດເອົາເຂົ້າມັນໄປນີ້ ບັດນີ້ເພື່ອຄອກໄກ່ຊິແລ້ວ ອັນຂັງແຄບໆ ມັນຊິບໍ່ຕາຍບໍ່? ບໍ່ ບໍ່ຕາຍ. ເອົາດີໆໄດ໋. ບໍ່ຕາຍດອກ. ກໍບໍ່ຂັງໄວ້ໃນຫັ້ນ ປ່ອຍ ລອງປ່ອຍໂລດເປັນຫຍັງ? ບໍ່ ມັນນັ້ນຍັງບໍ່ໄດ້ຈື່ ເຮົາບໍ່ໄດ້ປ່ອຍ. ຮະ? ມັນຍັງບໍ່ຈື່. ໂດຍ ສາມເທື່ອກໍໝູ່ໄປຈັບ ໝູ່ຮ້າຍ. ຄືນີ້ ນີ້ແຄບຊ້ຳເນາະ. ໂດຍ ນີ້ຕາມມັນເອົາໄວ້ຢູ່ນີ້ ບໍ່ໄດ້ຕາຍດອກ. ໂອ້ຍ ເອົາ ເບິ່ງແລ້ວພີ່ນ້ອງ ບໍ່ເກີນສອງມື້ດອກ ຂ້ອຍເບິ່ງນີ້. ໂຕແມ່ຢູ່ນີ້ກະລູກກະໄດ້ ເຮົາເຮັດ. ລູກກະນ້ອຍໆ ຢູ່ນີ້ກະໄດ້. ເຮົາ ບັດເຈົ້າເກືອເຂົ້າເດ້ຊະ ເກືອເຂົ້າເກືອນ້ຳເດ້ຊະ ເຮັດແນວໃດນີ້? ເຮັດອັນນີ້ ໂອ້ຍ ໄອ້ໄຊ. ຮະ? ຊິເອົາຫຍັງໃສ່ບາດນີ້ ມັນຄືແຄບແທ້? ໄອ້ໄຊ ໃສ່ ເຂົ້ານີ້ເລີຍ. ຫວ່ານເຂົ້າໄປເລີຍ. ຫວ່ານເຂົ້ານີ້ເລີຍ. ມັນຕອດ ນ້ຳກິນເດ້. ນີ້ເດ້ເຮົາເຮັດ. ອ້າວ ບາດນີ້ຄອກໄກ່ບໍ່ທັນແລ້ວ ໄປໃສ່ຊຸງກ່ອນເລີຍ. ຊຸງລະ ມັນຢາກກິນ. ແມ່ນບໍ່? ເຈົ້າແມ່ນມື້ອື່ນມານີ້ຮຽບຮ້ອຍບໍ່ຈັກ. ເຮົາເຮັດຮຽບຮ້ອຍແລ້ວ. ຫື? ເຮົາໃຊ້ ຄິດວ່າປະມານອີກຈັກມື້ນີ້ ຫ້ອງຄົວນີ້ແລ້ວນີ້? ຫ້ອງຄົວແລ້ວນີ້ ຄອກ ໄກ່ນີ້ ເຮົາເຮັດມື້ໜຶ່ງໄດ້ໂລດ. ມື້ອື່ນກໍແລ້ວບໍ່ ມື້ອື່ນນີ້? ແລ້ວ ເຮົາເຮັດ. ໂອ້ຍ ແມ່ນບໍ່ເນາະ? ເຈົ້າເບິ່ງ ເຮົາເຮັດ ນີ້ເຮືອນຄົວ ອັນນີ້ວ່າເຮົາເຮັດຜູ້ດຽວ ເຮັດແລ້ວ. ເຮືອນຄົວນີ້ເຈົ້າເຮັດອັນນີ້ກໍເນາະ? ໂດຍ ເຮົາເຮັດຜູ້ດຽວເຮົາ. ແຕ່ວ່າໄມ້ນີ້ຕິ ມັນບໍ່ພໍ ມັນຊິແລ້ວງ່າຍຢູ່ບໍ່? ໄມ້ນີ້ເຮົາຕັດໄມ້ນີ້ ເມຍເຮົາແບກເຮົາຕັດ. ໄປເອົາຢູ່ໃສໄມ້ນີ້ ໄກເຕີບບໍ່? ນີ້ເດ້ໄມ້. ຄັນເພິ່ນ ໂຕລາວເຮັດໃຫຍ່ຄັກເດດອກບາດນີ້ເນາະ. ເພິ່ນເອົານີ້ ເສຍເງິນພຸ້ນ ບ້ານສະກີ ປູກໄມ້ນີ້. ເອົ້າ ບໍ່ແມ່ນບ້ານນີ້. ເພິ່ນບໍ່ຮ້າຍບໍ່ຊະ? ເຫັນເຮົາ ໝູ່ບໍ່ໄດ້ຮ້າຍ ກ ມັນເຂົາເອົາບໍ່ຮ້າຍ. ຄັນເຈົ້າເອົາແລ້ວເພິ່ນບໍ່ຮ້າຍ? ບໍ່ຮ້າຍ. ເອົ້າ ຄືວ່າຈັ່ງຊັ້ນ ຄົນເອົາບັດຮ້າຍ. ອ້າວ ຄືຮ້າຍເວີຍ ເຮົາເອົາບໍ່ຮ້າຍ ຄັນໝູ່ເຫັນ ເຮົາເດີຕັດໄມ້ ເອົາຕັດໂລດ. ຄັນໝູ່ນີ້ ໂອ້ ເສຍແລ້ວເງິນເຈົ້າ. ເສຍເງິນໃໝ່ເດ້ເນາະ. ໂດຍ ໃໝ່ແລ້ວ. ບັດນີ້ເຈົ້າກໍຊິໄປເອົາຄືເກົ່າອີກບໍ່ ຢູ່ນີ້ບໍ່? ເອີ. ຊິໃສ່ສາມຫົກເສົາເລີຍບໍ່? ໂດຍ. ປ້າ ໃຫຍ່ກວ່າເຮືອນຄົວອີກບາດນີ້ເນາະ. ໂດຍ. ເອົາ ດີແລ້ວ ດີແລ້ວ ເຮັດໃຫ້ມັນໃຫຍ່ໆໂລດ. ໂດຍ. ເຈົ້າເອົາໝາກຈົກນີ້ມາປັບໜ້າດິນໄວ້ບາດນີ້ ປັບໜ້າດິນໄວ້ແລ້ວກໍ ປ້າ ເຕັມທີ່ນີ້ປະມານອາທິດໜຶ່ງພຸ້ນບໍ່ຈັກນີ້ ຄອກໄກ່ເຈົ້ານີ້ 7 ມື້ພຸ້ນບໍ່ຈັກຊິແລ້ວນີ້ ຄິດວ່າປະມານຈັກມື້? ມື້ອື່ນແລ້ວເຮົາ ຟາງແບບນີ້ແລ້ວເຮົາຕອກເລີຍ ເຮົາຕອກແລ້ວເຮົາໄປຕັດໄມ້ ຕັດໄມ້ແລ້ວເຮົາໃຊ້ເລີຍ ໃຊ້ແບບນີ້ເລີຍ. ໂອ້ ນີ້ເຮົາໃຊ້ແບບນີ້ເລີຍ ນີ້ເດ້ ເຮົາໃຊ້ແບບນີ້ ໃຊ້ເລີຍນີ້ເນາະ. ໂດຍ ໃຊ້ເລີຍ ມື້ອື່ນແລ້ວເຮົາໃຊ້ແບບນີ້ເລີຍ. ຢ່າໃຊ້ແບບນີ້ແລ້ວ ເຮົາໃຊ້ຢູ່ນີ້ເລີຍ ເຮົາໃຊ້. ມື້ອື່ນຈັ່ງໄປຕັດໄມ້ອີກເນາະ. ເອີ ມື້ອື່ນໄປແຕ່ເຊົ້າແລ້ວເຮົາຕັດ ໄປເຮັດແບບນີ້ເລີຍ. ເອີ ເຮັດປະມານສູງໆແດ່ຈັກໜ້ອຍເນາະ. ຈະສູງຈັກໜ້ອຍແລ້ວເຮົາຕັດຍາວໆ ອັນນີ້ ຊ່ຳນີ້ເລີຍ. ດີແລ້ວ ດີແລ້ວເນາະ. ດີແລ້ວ ໄມ້ເຮົາໄປແລ້ວບ້ານສະກີ ເບິ່ງໄມ້ປູກນັ້ນ ຄັນເພິ່ນເອົານີ້ ໂອ້ ເພິ່ນບໍ່ຮ້າຍບໍ່? ຮ້າຍເວີຍ. ມາຍັງສຽງນ້ຳໃນມືຄືຫຼັງແນວນີ້ນະ ບໍ່ແມ່ນພັງອີກແລ້ວບໍ່ຈັກ. ຮະ? ເຮົາຢາກອາບນ້ຳ. ບໍ່ ນີ້ສຽງນ້ອຍນີ້ມັນຄືຫຼັງແທ້ ມັນເປັນຫຍັງເບິ່ງຢູ່ຫັ້ນ. ເອົ້າ ອັນນີ້ເດ້ ເຂັມມັນເດ້. ເຂັມທິບບໍ່? ໂດຍ ເຂັມນ້ຳອອກນີ້. ເຂັມນ້ຳອອກ. ໂດຍ ນີ້ໆ ເປີດແຮງໆ ນີ້ ມັນຄ່ອຍໆ ແບບນີ້ກໍຄ່ອຍໆ ເຫັນເດ້. ອໍ ມັນຫຼັງນ້ຳວາວຫັ້ນບໍ່? ໂດຍ. ໂອ້ຍ ຕົກໃຈ ນຶກວ່າມັນເປັນຫຍັງ. ໃສຄືບໍ່ເປີດໃສ່ແດ່ ລອງເປີດໃສ່ກະຖັງເບິ່ງ ແຮງຢູ່ບໍ່ນ້ຳ? ແນ່ ແບບນີ້ໜ້ອຍດຽວນີ້. ໃສນ້ຳກະຄ່ອຍແທ້ນີ້. ຄ່ອຍ. ຄືຄ່ອຍແທ້? ຄ່ອຍ. ອັນນີ້ຄັນເປີດແຮງນີ້ ແຮກໆໆໆ ໂອ້ຍ ອອກຫຼາຍນ້ຳ. ໃຫ້ເປີດແຮງເບິ່ງຢູ່ຫະ. ນີ້ ເອົາເລີຍ ເອົາແຮງເລີຍ ເອົາພຸ້ງຈ້າກເລີຍ ເອົາກະຖັງຂຶ້ນລົ້ມໂລດ. ເອົາເຮັດ. ນີ້ ນີ້ເດ້. ໂອ້ ເຕັມໄວ ເຕັມໄວເດ້ແບບນີ້ເນາະ. ເສຍເງິນກໍຫຼາຍ ແລ້ວພໍຊ່ຳນີ້ແລ້ວພໍໃຈແລ້ວ. ເອີ ຊ່ຳນີ້ແລ້ວພໍໃຈແລ້ວນີ້. ເອີ ເສຍເປີດຊ່ຳນີ້ແລ້ວ ໂອ້ຍ ຕາຍໝູ່ແລ້ວ ເສຍເງິນຫຼາຍ. ເອົາ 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 ກິນແລ້ວບໍ່ເຂົ້ານະ? ໜຶ້ງແລ້ວເຂົ້າ? ໜຶ້ງແລ້ວ ຍັງບໍ່ມີອາຫານກິນເນາະ. ຕາຍຄັກບາດ. ດອກໄມ້ກໍບໍ່ໄດ້ຫາ. ເອີ ບໍ່ໄດ້ຊື້ກັບເຂົ້າມາໃຫ້ລາວຊ້ຳນີ້. ມີຢູ່ບໍ່ໝີ່ຕົ້ມນະ? ເອົາຢູ່ບໍ່ໝີ່ຕົ້ມ? ຮະ? ມີຢູ່ບໍ່? ໂດຍ. ມີມາມ່າໄດ້ມີຢູ່ບໍ່? ອັນເດຍ ຮະ? ມີ ເອົາຢູ່ບໍ່ໝີ່ນະ? ມີແຕ່ໝີ່ນະເຮົາກະ. ມື້ອື່ນນະ ເຮົາແບ່ງອັນນີ້ກ່ອນ ແຕ່ຈັ່ງເຮົາເຮັດອັນນີ້. ເອົາ ເອົາ ແລ້ວ ດີແລ້ວເນາະ ຮູ້ຈັກສ້າງ ຮູ້ຢາກເຮັດ ຢາກຂະຫຍັນ. ເອີ ນັ້ນແຫຼະ ເພິ່ງພາຕົວເອງໄດ້ ດີໆ ແບບນີ້ນີ້. ແຕ່ວ່າຫາໄມ້ມັນໂຕຕົງໆ ເຮັດໃຫ້ມັນດີໆແດ່ເດີ. ໂດຍ. ເຮົາຕັດແລ້ວເຮົາຍັງບໍ່ໄດ້ແບກ ເຮົາເມື່ອຍ ເມື່ອຍ ມາແຕ່ພຸ້ນເຮົາແບກ ໂອ້ຍ. ຫົວໜ້າກໍປົກໄວ້ເດ້ ເຮັດເຮົາ ມັນຖາມເຮົາເຮັດຫຍັງ ເຮົາຢາກເຮັດຄົວໄກ່ ເອີ ເອົາ ໄດ້ ໄດ້ ໄດ້. ໂອ້ ເຈົ້າຖາມເພິ່ນແລ້ວເນາະ. ເອີ ເພິ່ນວ່າເອົາໄດ້ເນາະ. ເອີ ເອົາ ຕັດ ຕັດ ໃຄຢູ່ຊະເນາະ. ຈັກໜ້ອຍບໍ່ມີບັນຫາມາດອກ ໃຄຍາກເລີຍເນາະ. ຕັດມາຕັດຂາຍນີ້ ໂອ້ ໂອ້ ຂາຍບໍ່ໄດ້ເລີຍເນາະ. ບໍ່ໄດ້ ໄດ້ ໄມ້ເພິ່ນປູກ. ໄມ້ປູກເນາະ. ໂດຍ. ເອີ ບໍ່ແມ່ນໄມ້ປະສາດ ໄມ້ປະສາດ ເກີດມັນນະ. ຄັນໄມ້ທຳມະຊາດນີ້ໃຄແນ່ເນາະ. ໃຄແນ່. ອັນນີ້ໄມ້ປູກຊັ້ນບໍ່? ນີ້ໄມ້ປູກແລ້ວນີ້ນະ. ເອີ ບ້ານຊິກີເພິ່ນປູກ. ໄປຫຼິ້ນເຂົາ. ເຈົ້າຂໍນຳເພິ່ນແລ້ວເນາະ? ໂດຍ ມັນໄປທາງລົດ ເຮົາເຫັນເຮົາ ເຈົ້າມາຕັດ ເຮົາເອົາ ເອົາ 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 ເຮັດ. ໃຫ້ຢູ່ ເພິ່ນກໍຍັງໃຫ້ຢູ່ເນາະ. ໂດຍ. ດີໆໆ ມັນເນາະ ໂມໃຫ້ເອົານີ້ ໂອ້ຍ ບໍ່ຍອມແລ້ວ. ຕາຍແລ້ວເນາະ. ໂດຍ. ໄໝ້ແລ້ວບໍ່? ໄໝ້ເອີຍ ວ່າແມ່ນຂອງເຂົາ. ເນາະ. ເຈົ້າເບິ່ງໄໝ້ນີ້ ໝູ່ ເຮືອນນີ້ຈຸດໜຶ່ງ ເຮືອນນີ້ໄປຕັດເນາະ. ຢູ່ໃສ? ຢາກໄດ້ລ້ານປາຍ. ໃຄຢູ່ເນາະ ເພິ່ນໃຫ້ຢູ່. ເອົາ ດີແລ້ວ ດີແລ້ວເນາະ. ນີ້ເບິ່ງ ໃສ? ນີ້ ໄມ້ເຫັນບໍ່? ບໍ່ໄປກະຢ່າ. ນີ້. ຮະ? ເບິ່ງແຕ່ນີ້. ໃສ? ຢູ່ໃສນະ? ໄມ້ນີ້. ອັນຢູ່ເທິງສູງຫັ້ນບໍ່? ນີ້. ໂອ້ ອັນນີ້ບໍ່ ເຈົ້າອັນມາເອົານະ? ມື້ນີ້ແຫຼະ. ເພິ່ນບໍ່ໄດ້ວ່າບໍ່? ບໍ່. ເພິ່ນໃຫ້ຢູ່ເນາະ. ໂດຍ. ໂອ້ ມື້ອື່ນກໍຊິມາເອົາຢູ່ນີ້ບໍ່? ໂດຍ ມື້ອື່ນເຮົາໄປແຕ່ເຊົ້າ ເອົານີ້ຢູ່ນີ້ແລ້ວ ເຮົາໄປຕັດໄມ້ເຂົ້າປູກ. ໂດຍໆໆ. ໄປຕັດພັນອື່ນຄືບໍ່ມີໄມ້. ເອົາ ດີແລ້ວ ເຈົ້າເຮັດເຈົ້າສ້າງເຈົ້າກໍໄດ້ເນາະ. ໂດຍ. ເລື່ອງຄອກໄກ່ນີ້ເຈົ້າເຮັດນັ້ນເຕັມທີ່ໂລດ ບັດເຈົ້າຕີພຸ້ນແຫຼະ ບັດວ່າອັນນັ້ນນີ້ຈັ່ງວ່າກັນ ອັນເປັນໄກ່ດຽວເຮົາຊິຊື້ມາໃຫ້ຫຼອກເດີ. ໂດຍ. ມີແຕ່ວ່າເຈົ້ານີ້ຊິເຮັດຈັກມື້ແລ້ວຊິແລ້ວນະ? ເຮົາເຮັດມື້ອື່ນ ແລ້ວຍັງເຮົາຕອບຢູ່ພື້ນ. ມື້ອື່ນບໍ່? ໂດຍ. ສາມມື້. ສາມມື້. ໂດຍ. ປະມານສາມມື້ໃຫ້ແລ້ວ. ໂດຍ. ເຮົາຕັດເຮັດໄມ້ເຮົາຫາກໍງາມໆ ກໍລະເງາະລະແງະນີ້ ຖືກເຮັດບໍ່ໄດ້. ໂອເຄ ໂອເຄ ເອົາ ເຮົາບໍ່ມີຫຍັງ ເອົາ ມາເອົາອັນນີ້ກໍໄດ້ ເອົານີ້ ເອົາພົກເສື້ອມາ ເອົາພົກເສື້ອມາ ເຮົາຊິເອົາໝີ່ໄວ້ໃຫ້ຕົ້ມເອົາ ຈັກຊິເອົາຫຍັງໄດ້ ອັນຫຍັບໄປອີກແດ່ ຖອຍຄືນອີກໜ້ອຍໜຶ່ງ. ເອົາ ບໍ່ ເຈົ້າຫຍັບໄປອີກ ບໍ່ ຜູ້ຖອຍຄືນໄປບໍ່ ຖອຍຄືນອີກໜ້ອຍໜຶ່ງ. ເອົາ ໃສ່ພົກເສື້ອແລ້ວ ເຮົາບໍ່ມີຖົງເດີ. ໂດຍ ໂດຍ ໂດຍ. ເອົາ ບາດນີ້ ສີ່ຫໍ່. ໂດຍ ໂດຍ. ຕົ້ມໝີ່ແລ້ວເດີ. ໂດຍ ໂດຍ. ສີ່ຫໍ່ ເອົາຫ້າ ຫົກ ເຈັດຫໍ່ເດີ ໂດຍ ເດຍເດີ. ໂດຍ ໂດຍ ໂດຍ. ໂອເຄ ເອົາ ໄປ ບາດນີ້ເຮົາກໍມາພ້າວແດ່ເນາະ ບໍ່ຄິດວ່າຊິເຂົ້າມາຫາເຈົ້າ ມີແຕ່ວ່າມື້ອື່ນເຮົາຊິມາເບິ່ງໃໝ່ເດີ. ໂດຍ ໂດຍ. ອັນຕະປູນັ້ນກໍໃຊ້ໄປໂລດເນາະ ບໍ່ຕ້ອງປະຢັດດອກ. ມື້ອື່ນເຮົາໃຊ້ເລີຍ. ເອົາມາໃໝ່ນີ້. ໂດຍ ໂດຍ ຫັ້ນແຫຼະເນາະ. ຕັດແລ້ວ ວ່າກັນເດີ ເອົາ ໂດຍ ເຮົາເດີນທາງກ່ອນບາດນີ້ເນາະ. ໂດຍ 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 ເອົາ ຂອບໃຈ. ໂດຍ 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 ເອົາ ໄປ ໄປ ໄປ. ໄປ ຄ່ອຍເຮັດຄ່ອຍສ້າງ. ເອົາ ດຽວຊິຫາໄກ່ຜູ້ໃຫຍ່ພັນໃຫຍ່ມາໃຫ້ດອກ. ບໍ່ແມ່ນວ່າຫາມາແລ້ວມາຕົ້ມບໍ່ໄດ້ໄດ໋ເນາະ. ເອົາເນາະ ຕອນນີ້ເວລາ 6 ໂມງເຄິ່ງແລ້ວພີ່ນ້ອງເນາະ ແຕ່ວ່າເວັນອັນມັນກໍຍັງແຈ້ງໆຢູ່ເນາະ. ໄປຕາມນັ້ນແຫຼະບາດນີ້ເນາະ ພີ່ນ້ອງເອີຍ ຈັ່ງຕິດຕາມເບິ່ງນຳກັນອີກ. ຫ້ອງໄກ່ລາວນີ້ໃຫ້ລາວເຮັດເອງພີ່ນ້ອງເອີຍເນາະ ໃຫ້ລາວເຮັດເອງ ສ້າງເອງ ເຮັດເອງຫັ້ນແຫຼະເນາະ. ອອກມາແບບໃດກໍຈັ່ງວ່າຈັ່ງຄຸຍນຳກັນ ເຮົາກໍມີແຕ່ວ່າໜ້າທີ່ເບິ່ງນຳລາວ ລະໃຫ້ຄຳແນະນຳເລັກໆນ້ອຍໆ ກໍ່ສ້າງເນາະ. ໃຜກໍລາວຢາກເຮັດພີ່ນ້ອງ ບາງຄົນຢາກໄດ້ແຕ່ບໍ່ຢາກເຮັດນີ້ຕິ ເວົ້າຍາກເນາະ. ອັນນີ້ລາວຢາກໄດ້ລາວເຮັດນີ້ ໄຄຢູ່ໄດ໋ພີ່ນ້ອງເອີຍ. ເຮົາກໍສະໜັບສະໜູນໄປເນາະ ສະໜັບສະໜູນຄົນຢາກໄດ້ພີ່ນ້ອງ ຢາກລ້ຽງເປັດລ້ຽງໄກ່ ຢາກມີອາຊີບ ຢາກມີເປັດມີໄກ່ຄືໝູ່ຄືຄູ່. ເອົາ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ຄືເກົ່າຄືເດີມ ພົບພໍ້ກັນໃນຄລິບໜ້າເນາະ. ເລື່ອງລາວສຳລັບທາງຄອກໄກ່ຂອງທາງພໍ່ຕູ້ອາເດຍ ຊິອອກມາແບບໃດພີ່ນ້ອງເນາະ. ຕິດຕາມເບິ່ງນຳກັນເນາະ ສຳລັບທາງພີ່ນ້ອງ ກ່ຽວກັບອາຊີບລ້ຽງເປັດລ້ຽງໄກ່ເນາະ ມີຄຳແນະນຳກະຄອມເມັນບອກແດ່ເດີພີ່ນ້ອງເດີເນາະ ໃຫ້ຄຳແນະນຳເບິ່ງນຳກັນເນາະພີ່ນ້ອງເນາະ. ເອົາ ຢູ່ດີມີແຮງ ລ່ຳລວຍ ບາຍບາຍເດີ ສະບາຍດີ.